ເມນູນີ້ບໍ່ໄດ້ກິນດົນແລ້ວທຸກຄົນ, ຕັ້ງແຕ່ຂຶ້ນມາເຮັດງານຢູ່ປະເທດໄທ. ປີ້ງປາກົດ, ປີ້ງປາຂາວ, ມີເຂົ້າໜຽວໜຶ້ງໃໝ່ໆ ຮ້ອນໆ, ແຊບຫຼາຍທຸກຄົນເອີຍ. ສະບາຍດີເດີ ອຸ່ນຄົນລາວ ເຮັດງານຢູ່ປະເທດໄທ. ມີຄວາມຝັນຢາກເປີດຮ້ານອາຫານນ້ອຍໆ ຢູ່ທີ່ບ້ານເກີດຂອງຕົນເອງ. ມື້ນີ້ໄປຕະຫຼາດມາ ກໍເລີຍໄດ້ປາມາສາມໂຕໃນລາຄາ 70 ບາດທຸກຄົນ. ກໍຕົກຢູ່ຕົວໜຶ່ງ 23 ບາດ, ກໍຖືວ່າບໍ່ແພງປານໃດທຸກຄົນ, ເພາະວ່າເມນູນີ້ອຸ່ນກໍຄິດຢາກກິນແຕ່ດົນແລ້ວ, ແຕ່ມັນຫາກິນບໍ່ໄດ້, ຫາກິນຍາກແຮງຢູ່ກຸງເທບ, ປາປີ້ງແບບນີ້ບ້ານເຮົານະ. ມາກໍຊິມາຄ້າງໝໍ້ເຂົ້າໄວ້ກ່ອນທຸກຄົນ, ກໍຊິກະວ່າປີ້ງປາກັບເຂົ້າກໍຊິໃຫ້ມັນສຸກໃກ້ຄຽງກັນນະທຸກຄົນ, ເພາະວ່າປາກໍຕ້ອງກິນກັບເຂົ້າຮ້ອນໆ ມັນຈັ່ງຊິແຊບ. ຄ້າງໝໍ້ເຂົ້າເສັດ ເຮົາກໍໄປຕຽມເຕົາປີ້ງປາກັນເລີຍທຸກຄົນ, ພໍດີແຫຼະກັບເຂົ້າສຸກຂອງເຮົາ. ຈຸດຖ່ານຂອງເຮົາ, ຕຽມຖ່ານຂອງເຮົາແມ່ນແດງໆແຫຼະທຸກຄົນ, ຖ່ານແດງໆ ເຮົາກໍເທຂີ້ເຖົ່າລົງ ແລ້ວເວລາຍ່າງມັນຈັ່ງບໍ່ໄໝ້ໄວ, ເວລາເຮົາຍ່າງຂອງປີ້ງຂອງນະ. ກໍເອົາປາສາມໂຕ 70 ບາດຂອງເຮົາມາລ້າງໃຫ້ມັນບໍ່ມີເມືອກມີຄາວທຸກຄົນ, ເວລາປີ້ງມັນຈັ່ງຊິບໍ່ຄາວ. ແຕ່ວ່າອຸ່ນລືມຖ່າຍຕອນໝັກເດີທຸກຄົນ, ເພາະວ່າອຸ່ນກໍໝັກບໍ່ມີຫຍັງຫຼາຍ, ມີແຕ່ເກືອກັບແປ້ງນົວສອງຢ່າງ. ປານີ້ບໍ່ຈຳເປັນຕ້ອງໝັກຫຼາຍ, ມັນກໍແຊບທຸກຄົນ. ເກືອບແຕ່ເກືອກັບແປ້ງນົວກໍສຸດຍອດລະທຸກຄົນເອີຍ. ເຜີແປັບດຽວເຂົ້າຂອງເຮົາກໍສຸກລຽບຮ້ອຍ, ກໍບໍ່ມີແນວສວຍແນວສາຍທຸກຄົນ, ກໍແມ່ນເທໃສ່ຕິບເຂົ້າ ແລ້ວກໍເອົາຊ້ອນເອົາບ່ວງຄົນເລີຍໃຫ້ອາຍມັນອອກ. ເຂົ້າສຸກປຶບ ປາເຮົາກໍສຸກແລ້ວທຸກຄົນ, ກໍພໍດີກິນສ່ຳນີ້. ກໍຖືວ່າໄດ້ກິນສົມໃຈຢາກ ຫຼັງຈາກທີ່ບໍ່ໄດ້ກິນມາຫຼາຍປີແລ້ວ. ມື້ນີ້ກໍຊິມີປີ້ງປາກັບເມນູຕຳບັກຫຸ່ງແຫຼະທຸກຄົນ. ກໍຊິໄດ້ກິນກັບເມຍສອງຄົນ ເພາະວ່າລູກເພິ່ນກິນກ໋ວຍຕຽວໄປແລ້ວ, ເພິ່ນອີ່ມແລ້ວ. ມາເດີ ມາກິນເຂົ້ານຳກັນເດີທຸກຄົນເດີ.